ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຮັບຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ກອງບັນຊາການປ້ອງກັນຄວາມສະຫງົບເມືອງລະມາມ ສະຫຼຸບວຽກງານປະຈຳປີ 2022. ວັນທີ 1 ມີນາ 2023 ກອງບັນຊາການປ້ອງກັນຄວາມສະຫງົບເມືອງລະມາມ ໄດ້ໄຂກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບ, ວຽກງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ວຽກງານການສ້າງກອງທຶນຄັງແຮ ກອງບັນຊາການປ້ອງກັນຊາດ ປ້ອງກັນຄວາມສະຫງົບຂັ້ນເມືອງ ປະຈຳປີ 2022 ແລະ ວາງທິດທາງແຜນການສາມວຽກປະຈຳປີ 2023. ເຂົ້າຮ່ວມເປັນປະທານ ທ່ານນາງ ຄຳເສັງ ທຸມມະວົງສາ ຮອງປະທານສະພາປະຊາຊົນແຂວງເຊກອງ, ພັນໂທ ຮຽມ ໄຊຍະລາດ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງລະມາມ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງຫ້ອງການອ້ອມຂ້າງເມືອງ, ໜຶ່ງກອງບັນຊາການທະຫານເມືອງ, ຄະນະຫ້ອງຄ້າຍຄຸມຂັງດັດສ້າງ, ຄະນະກຳມະການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ, ຄະນະກຳມະການສ້າງກອງທຶນຄັງແຮ, ຄະນະພັກ, ອຳນາດການປົກຄອງບ້ານ, ນາຍ ແລະ ພົນຕຳຫຼວດ ພາຍໃນກອງບັນຊາການປ້ອງກັນຄວາມສະຫງົບເມືອງເຂົ້າຮ່ວມ. ທ່ານພັນໂທ ແພງຮັກ ຫຸນປະຢັດ ກຳມະການພັກເມືອງ, ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງລະມາມ ໄດ້ຕີລາຄາຄືນວຽກງານປ້ອງກັນຄວາມສະຫງົບທົ່ວເມືອງວ່າ ກຳລັງປ້ອງກັນຄວາມສະຫງົບສຸກເມືອງລະມາມ ໄດ້ເຄື່ອນໄຫວຕ້ານ, ສະກັດກັ້ນກຸ່ມຄົນບໍ່ຫວັງດີຕໍ່ແນວທາງນະໂຍບາຍຂອງພັກລັດ, ເຊິ່ງພວກດັ່ງກ່າວໄດ້ຊອກທຸກວິທີທາງເຄື່ອນໄຫວສ້າງຄວາມບໍ່ສະຫງົບ ຢູ່ພາຍໃນຮາກຖານດ້ວຍຫຼາຍຮູບການ. ໃນນັ້ນ, ພວກເຂົາໄດ້ສວຍໃຊ້ບາງສາສະໜາເພື່ອແບ່ງແຍກຄວາມສາມັກຄີພາຍໃນ ໂດຍຜ່ານການໂຄສະນາຊວນເຊື່ອ ຫຼື ໃຊ້ວັດຖຸເງິນຄຳຈອບອອຍ. ປັດຈຸບັນທົ່ວເມືອງລະມາມ ມີຄອບຄົວທີ່ຖືສາສະໜາດັ່ງກ່າວທັງໝົດ 20 ຄອບຄົວ, ມີ 103 ຄົນ, ຍິງ 49 ຄົນ ໃນ 13 ບ້ານ. ນອກຈາກນີ້ຍັງມີໂຄງການຊ່ວຍເຫຼືອແອບແຝງເຄື່ອນໄຫວແຊກຊ້ອນ ສອດແນມ ມີ 10 ໂຄງການ, ໂດຍໄດ້ປະຕິບັດຢູ່ໃນຫ້າຫ້ອງການໃນເມືອງ. ໃນໄລຍະ 1 ປີຜ່ານມາ, ສາມາດຕີລາຄາການຈັດຕັ້ງປະຕິບັດຕາມສີ່ເນື້ອໃນແຜນງານໃຫຍ່ 23 ໂຄງການ, ແມ່ນໄດ້ລົງເຄື່ອນໄຫວເກັບກຳຂໍ້ມູນຂ່າວສານຕ່າງໆໄດ້ 23 ຄັ້ງ, ມີສະພາບປົກກະຕິດີ, ລົງເກັບກຳສະຖິຕິພະນັກງານລັດຖະກອນໃນ 26 ຫ້ອງການ ແລະ 45 ບ້ານທົ່ວເມືອງ. ລົງເກັບກຳສະຖິຕິເປົ້າໝາຍຕ່າງໆ ຄື ສາສະໜາເຢຊູ 103 ຄົນ, ຍິງ 49 ຄົນ, ເຊື່ອຖືສາສະໜາພຸດທຳມະກາຍ 44 ຄົນ, ຍິງ 21 ຄົນ, ເປົ້າໝາຍຂ້າລາຊະການເກົ່າໄດ້ 11 ຄົນ, ມີແຮງງານໄປເຮັດວຽກຢູ່ໄທ 69 ຄົນ, ຍິງ 48 ຄົນ, ທົ່ວເມືອງມີວັດເກົ້າແຫ່ງ, ມີພະສົງສາມະເນນ 97 ອົງ. ເກັບກຳສະຖິຕິໂຄງການຊ່ວຍເຫຼືອລ້າຢູ່ໃນເມືອງໄດ້ສີ່ຄັ້ງ, ມີ 10 ໂຄງການໃນຫ້າຫ້ອງການ. ໄດ້ສົມທົບກັບພະແນກຄຸ້ມຄອງຄົນຕ່າງປະເທດ, ກອງບັນຊາການປ້ອງກັນຄວາມສະຫງົບແຂວງ ລົງກວດກາຄົນຕ່າງປະເທດເຂົ້າມາພັກເຊົາ, ປະກອບອາຊີບຄ້າຂາຍ ແລະ ດຳເນີນທຸລະກິດທົ່ວເມືອງລະມາມມີແປດຄັ້ງ, ພົບເຫັນ 171 ຫົວໜ່ວຍ, ມີ 335 ຄົນ, ຍິງ 110 ຄົນ, ເອກະສານບໍ່ຖືກຕ້ອງ 28 ຫົວໜ່ວຍ, ມີ 45 ຄົນ, ຍິງ 16 ຄົນ ແລະ ໄດ້ສ້າງບົດບັນທຶກໃຫ້ພວກກ່ຽວ ຂຶ້ນສະຖິຕິຄຸ້ມຄອງການຂໍຢູ່ລາວຖາວອນມີ 30 ຄອບຄົວ, ມີ 122 ຄົນ, ຍິງ 61 ຄົນ. ຄົນຕ່າງປະເທດສ້າງຄອບຄົວກັບຄົນລາວມີ 37 ຄູ່, ຢ່າຮ້າງກັນສາມຄູ່, ກັບຄືນປະເທດຫ້າຄູ່. ສົມທົບກັບພະແນກຄົນຕ່າງປະເທດ ສ້າງບົດບັນທຶກສຶກສາອົບຮົມປັບໃໝຄົນຕ່າງປະເທດສອງຄົນ, ໄດ້ກວດກາ ແລະ ສຳເນົາເອກະສານຄົນຕ່າງປະເທດທີ່ສ້າງຄອບຄົວກັບຄົນລາວສອງສະບັບ, ລົງເກັບກຳຂໍ້ມູນເປົ້າໝາຍເຊື່ອຖືສາສະໜາ ແລະ ເປົ້າໝາຍລັກຊັບສາມຄັ້ງ, ພົບເຫັນເປົ້າໝາຍ 57 ຄົນ, ຍິງ 25 ຄົນ, ໄດ້ຮັບແຈ້ງຄວາມສະພາບທີ່ເກີດຂຶ້ນທັງໝົດ 41 ຄັ້ງ. ໃນນີ້ເປັນຄະດີອາຍາເກົ້າເລື່ອງ, ມີ 32 ລາຍ, ມ້າງໄດ້ເກົ້າເລື່ອງ, ມີ 23 ລາຍ, ພ້ອມກັກຕົວຜູ້ຖືກຫາໄດ້ 27 ຄົນ. ແກ້ໄຂຂັ້ນເຈົ້າໜ້າທີ່ ປກສ ເມືອງ ໄດ້ເຈັດເລື່ອງ, ມີ 11 ລາຍ, ພ້ອມຜູ້ຖືກຫາ 12 ຄົນ. ສ້າງສຳນວນຄະດີໃຫ້ອົງການໄອຍະການປະຊາຊົນເຂດ 1 ແຂວງ ເພື່ອຖະແຫຼງສັ່ງຟ້ອງຂຶ້ນສານຕັດສິນສອງເລື່ອງ ມີສາມລາຍ ພ້ອມຜູ້ຖືກຫາສີ່ຄົນ, ສົ່ງສຳເນົາຄະດີໃຫ້ພະແນກສືບສວນສອບສວນ ຫ້ອງຕຳຫຼວດ ປກສ ແຂວງ ສາມເລື່ອງ ມີສາມລາຍ, ໄດ້ເກັບກູ້ເຄື່ອງຂອງກາງຄະດີໄດ້ຫຼາຍລາຍການ, ທັງໝົດແມ່ນມອບໃຫ້ເຈົ້າຂອງຊັບເດີມ. ມີຄະດີທີ່ພວມດຳເນີນ ມີສາມເລື່ອງ ມີຫົກລາຍ, ມີຄະດີທີ່ຍັງຄ້າງ ມີສາມເລື່ອງ ມີເກົ້າລາຍການ, ຮັບຜູ້ຖືກຫາທັງໝົດ 88 ຄົນ, ຍິງສີ່ຄົນ, ປ່ອຍຜູ້ຖືກຫາ 23 ຄົນ, ຍິງສອງຄົນ, ມອບຜູ້ຖືກຫາຄືນໃຫ້ພາກສ່ວນທີ່ກ່ຽວຂ້ອງ 53 ຄົນ, ຍິງໜຶ່ງຄົນ. ຜູ້ຖືກຫາທີ່ຍັງຄ້າງໃນຫ້ອງຄຸມຂັງດັດສ້າງຊົ່ວຄາວ ປກສ ເມືອງ ມີ 12 ຄົນ, ຍິງໜຶ່ງຄົນ. ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນເພື່ອແກ້ໄຂບັນຫາທີ່ຍັງຄ້າງ ແລະ ວາງແຜນສືບຕໍ່ເຄື່ອນໄຫວວຽກງານປ້ອງກັນຄວາມສະຫງົບສຸກຢູ່ເມືອງລະມາມໃຫ້ໄດ້ດີຂຶ້ນກວ່າເກົ່າ. ຈາກນັ້ນກໍມີການເຊັນບົດບັນທຶກມອບຮັບໜ້າທີ່ວຽກງານລະຫວ່າງ ທ່ານພັນໂທ ຮຽມ ໄຊຍະລາດ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງລະມາມ ກັບທ່ານພັນໂທ ແພງຮັກ ຮຸນປະຢັດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງລະມາມຕື່ມອີກ.